ມື້ນີ້ກໍມາຕິດຕາມເບິ່ງການເຮັດອັນເກາະກະເຕີບ ຫຼືວ່າເກາະອັນເຮືອນຄົວຂອງທາງປ້າລຸງນ້ອງລິນດາເນາະພີ່ນ້ອງ. ນີ້ກະເພິ່ນກຳລັງຊິເກາະອອກມາເນາະພີ່ນ້ອງ ນີ້ຊິອອກມາປະມານນີ້ເນາະ ແລະຊິເຮັດບັນໄດຢູ່ໃນນີ້ແຫຼະພີ່ນ້ອງ ແມ່ນບັນໄດ ຊິເຮັດບັນໄດຂຶ້ນໄປນີ້ແຫຼະເນາະ. ວາລາກໍໄດ້ຈ່າຍຄ່າບັນໄດເພິ່ນເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍຄ່າເສົານີ້ເນາະພີ່ນ້ອງ ເສົາລະ 200,000 ພີ່ນ້ອງເອີຍ ມັນກໍໂອເຄແລ້ວນີ້ເນາະ ເສົາລະ 200,000 ກີບພີ່ນ້ອງເອີຍ. ມື້ນີ້ກະລູກສິດລູກຫາເພິ່ນກະມານັ່ງເຕັມໃນຊານນີ້ພີ່ນ້ອງເອີຍ. ໂອ້ ກໍຖືວ່າໂອເຄແລ້ວນີ້ພີ່ນ້ອງເນາະ. ນີ້ເພິ່ນກໍເຮັດລຽບຮ້ອຍແລ້ວ ເຮັດຊານເນາະ. ບ່ອນນີ້ຊິເຮັດບ່ອນໜຶ້ງເຂົ້າພີ່ນ້ອງເອີຍ ບ່ອນລ້າງຖ້ວຍຕົວນີ້ເນາະ ບ່ອນໜຶ້ງເຂົ້າທາງນີ້ ບ່ອນລ້າງຖ້ວຍຕົວນີ້ ອັນນັ້ນບ່ອນນັ່ງຫຼິ້ນພີ່ນ້ອງເອີຍ. ໂອ້ ຖືວ່າຄັກເລີຍພີ່ນ້ອງເອີຍ ບາດນີ້. ສະບາຍດີເດີ. ສະບາຍດີ. ສະບາຍດີ. ເປັນຈັ່ງໃດບາດນີ້? ດີແລ້ວ. ຖ້າວ່າແລ້ວນີ້ກໍງາມຂຶ້ນເດ້ນີ້ເນາະ. ໂດຍ. ອໍ ໄປປາດໄມ້ຊິຕໍ່ອັນນີ້. ໂອ້ ເພິ່ນໄປປາດໄມ້. ໂດຍ. ໂອ້ ແລ້ວກໍມື້ອື່ນນີ້ກໍຄືວ່າເພິ່ນຊິມຸງແລ້ວເພິ່ນເອົາຂຶ້ນ. ແມ່ນໆ ມື້ອື່ນຊິມຸງແລ້ວ ສັງກະສີນີ້ພໍດີເລີຍແມ່ນບໍ່? ກະວ່າ ໂດຍ 10 ແຜ່ນ. ໂດຍ. ໜ້າຈະພໍເນາະ. ໂດຍ. ແລ້ວກະໜຶ້ງເຂົ້ານີ້ໜຶ້ງໃນສ່ວນນີ້ເນາະ. ໂດຍ. ອັນລ້າງຖ້ວຍອັນນັ້ນນີ້ເນາະ. ໂດຍ. ແລ້ວກໍເຮັດບັນໄດ ຊິເຮັດບັນໄດ ບັນໄດນີ້. ບັນໄດ. ອໍ ຊິບັງນີ້ແຫຼະ. ອໍ ເຮັດບັງນີ້ເນາະ ຂຶ້ນໄປຫັ້ນເລີຍເນາະນີ້. ໂດຍ. ແມ່ບັນໄດເນາະພີ່ນ້ອງເນາະ. ຂຶ້ນບັງນີ້. ໄປທາງໃດ ອັນນ້ອງໆ ຄືງຽບໃສ່ມື້ນີ້? ໂອ້ ເຮັດວຽກພີ່ນ້ອງເອີຍ ທຳງານ. ໂດຍ ເຮັດວຽກ. ພຸ້ນ ຖົມ ອັນນ່າ ຖົມວິດເນາະ. ໂດຍ. ສົງໄສແລ້ວແລ້ວບໍ່ຫ້ອງນ້ຳເພິ່ນ. ໂດຍ. ປາດໂທ້ ໄປເບິ່ງນຳອັນນ້ອງໆ ເພິ່ນພີ່ນ້ອງເອີຍ. ຜູ້ຄາວຽກແລ້ວບັດນີ້ ນີ້ພີ່ນ້ອງເອີຍ. ເປັນໃດກັນຍາ ດິນອ່ອນຢູ່ບໍ່? ໂດຍ ມີຫຼາຍອ່ອນ ມີຫຼາຍແຂງ. ຂຸດດົນເຕີບແລ້ວບໍ່? ໂດຍ. ກົບອອກເນາະ. ພີ່ນ້ອງເອີຍ. ຜ່າສຸດກໍໄດ້ນະ ຜ່າໄປສຸດເລີຍໂລດ ເອື້ອຍໄປກ່ອນ ຜ່າສຸດໂລດ. ພີ່ນ້ອງເອີຍ ອັນຫ້ອງນ້ຳກໍຄືວ່າຈົບແລ້ວໃນມື້ນີ້ ທາງວ່ານ້ອຍເພິ່ນກໍຊິໄດ້ຈ່າຍເງິນເນາະ ໃນມື້ນີ້ເນາະ ເພິ່ນວ່າ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກໍມາຕິດຕາມເບິ່ງການເຮັດອັນເກາະກະເຕີບ ຫຼືວ່າເກາະອັນເຮືອນຄົວຂອງທາງປ້າລຸງນ້ອງລິນດາເນາະ ພີ່ນ້ອງ. ນີ້ກະເພິ່ນກຳລັງຊິເກາະອອກມາເນາະ ພີ່ນ້ອງ ນີ້ຊິອອກມາປະມານນີ້ເນາະ ແລະຊິເຮັດບັນໄດຢູ່ໃນນີ້ແຫຼະ ພີ່ນ້ອງ ແມ່ນບັນໄດ ຊິເຮັດບັນໄດຂຶ້ນໄປນີ້ແຫຼະເນາະ. ວາລາກໍໄດ້ຈ່າຍຄ່າບັນໄດເພິ່ນເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍຄ່າເສົານີ້ເນາະ ພີ່ນ້ອງ ເສົາລະ 200,000 ພີ່ນ້ອງເອີຍ ມັນກໍໂອເຄແລ້ວນີ້ເນາະ ເສົາລະ 200,000 ກີບ ພີ່ນ້ອງເອີຍ. ມື້ນີ້ກະລູກສິດລູກຫາເພິ່ນກະມານັ່ງເຕັມໃນຊານນີ້ ພີ່ນ້ອງເອີຍ. ໂອ້ ກໍຖືວ່າໂອເຄແລ້ວນີ້ ພີ່ນ້ອງເນາະ. ນີ້ເພິ່ນກໍເຮັດລຽບຮ້ອຍແລ້ວ ເຮັດຊານເນາະ. ບ່ອນນີ້ຊິເຮັດບ່ອນໜຶ້ງເຂົ້າ ພີ່ນ້ອງເອີຍ ບ່ອນລ້າງຖ້ວຍຕົວນີ້ເນາະ ບ່ອນໜຶ້ງເຂົ້າທາງນີ້ ບ່ອນລ້າງຖ້ວຍຕົວນີ້ ອັນນັ້ນບ່ອນນັ່ງຫຼິ້ນ ພີ່ນ້ອງເອີຍ. ໂອ້ ຖືວ່າຄັກເລີຍ ພີ່ນ້ອງເອີຍ ບາດນີ້. ນີ້ ນີ້ເນາະ ພີ່ນ້ອງ. ຄັກອີ່ຫຼີເພິ່ນເຮັດ ພີ່ນ້ອງ. ອັນນີ້ ເປັນອັນລະບຽງພີ່ນ້ອງ ແລ້ວກະເຮັດລູກຕິ່ງໃສ່ພີ່ນ້ອງເອີຍ. ຂ້າງນີ້ກໍຊິປະມານນີ້ແຫຼະພີ່ນ້ອງ ແຕ່ວ່າເວລາອັນນ່າ ໄດ້ອັນນ່າ ເອົາເງິນໃຫ້ຊຸມເພິ່ນໄປໃສ່ນ້ຳມັນ ໄປປາດໄມ້ມາເຮັດເປັນແປ້ນພີ່ນ້ອງເອີຍ ແປ້ນປູພີ່ນ້ອງເອີຍ. ນີ້ ນີ້ເນາະ ດຽວເຮົາຈະມາສອບຖາມທາງອັນອາຈານກ່ອນ ນີ້ພີ່ນ້ອງ. ອ້າວ ສະບາຍດີເດີ. ສະບາຍດີ. ສະບາຍດີ. ເປັນຈັ່ງໃດບາດນີ້? ດີແລ້ວ. ຖ້າວ່າແລ້ວນີ້ກໍງາມຂຶ້ນເດ້ນີ້ເນາະ. ໂດຍ. ໄປປາດໄມ້ຊິຕໍ່ອັນນີ້. ໂອ້ ເພິ່ນໄປປາດໄມ້. ໂດຍ. ແລ້ວກໍມື້ອື່ນນີ້ກໍຄືວ່າເພິ່ນຊິມຸງແລ້ວເພິ່ນເອົາຂຶ້ນ. ແມ່ນໆ ມື້ອື່ນຊິມຸງແລ້ວ ສັງກະສີນີ້ພໍພໍດີເລີຍແມ່ນບໍ່? ກະວ່າ ໂດຍ 10 ແຜ່ນ. ໂດຍ. ໜ້າຈະພໍເນາະ. ໂດຍ. ແລ້ວກະໜຶ້ງເຂົ້ານີ້ ໜຶ້ງໃນສ່ວນນີ້ເນາະ. ໂດຍ. ອັນລ້າງຖ້ວຍອັນນັ້ນນີ້ເນາະ. ໂດຍ. ແລ້ວກໍເຮັດບັນໄດ ເຮັດບັນໄດ ບັນໄດນີ້ ບັນໄດ. ອໍ ຊິບັງນີ້. ອໍ ເຮັດບັງນີ້ເນາະ ຂຶ້ນໄປຫັ້ນເລີຍເນາະນີ້. ໂດຍ. ແມ່ບັນໄດເນາະພີ່ນ້ອງເນາະ. ຂຶ້ນບັງນີ້ແລ້ວກໍ ຄົນມາຫຼາຍແທ້ມື້ນີ້. ວັນສິນ. ວັນສິນ. ໂດຍ. ໂອ້ ລູກສິນລູກຫາມາອັນນີ້ເນາະ. ໂດຍ. ແຕ່ຍັງບໍ່ເບິດ. ຍັງມາ ໂຫ ມາເລື້ອຍໆເນາະ. ໂດຍ. ໂອ້ ຍັງບໍ່ເບິດ ແຕ່ຊິກອກສີດຽວ ແລ້ວກໍມື້ນີ້ ໂດຍໆ ໂອ້ ໄດ້ມາແຕ່ພຸ້ນ ແຕ່ ສະບາຍດີ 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 ສະບາຍດີ. ໂອ້ ມາແຕ່ໃສຖືຖ້ວຍ? ໄປເກືອໄກ່ ເກືອໄກ່. ໂອ້ ຄືວ່າລູກສິນລູກຫາເພິ່ນໄປເລື່ອຍໄມ້ໃຫ້ເນາະ. ໂດຍ ເລື່ອຍແປ້ນໃຫ້ ເລື່ອຍແປ້ນ. ແລ້ວເລື່ອຍໄມ້ເສັ້ນແດ່. ແລ້ວກໍເພິ່ນໄດ້ປາດ ເພິ່ນວ່າໄດ້ຫຼາຍແລ້ວ ໄດ້ຫຼາຍແລ້ວ ເຫຼືອຢູ່ ຊິເຫຼືອຢູ່ແປ້ນເນາະ. ໂດຍ ແລ້ວຊິເຫຼືອຢູ່ ກໍໂອເຄພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍໄດ້ຊື້ອັນນ່າ ເສົານຳເພິ່ນ ລູກສິດເພິ່ນເອົາມາໃຫ້ເນາະ. ໂດຍ ຄັນແມ່ນຄົນອື່ນກໍເສົາລະ 300,000 ພຸ້ນພີ່ນ້ອງເອີຍ. ໂດຍ ຕົ້ນລະ 300,000. ອັນນີ້ຕ່າງຊື້ຕ່າງຫາ ລູກສິດລູກຫາເນາະ. ໂດຍ. ເຮົາກະໄດ້ອາໄສເພິ່ນ ເພິ່ນກະໄດ້ອາໄສເຮົາເນາະ. ໂດຍ ໂດຍ. ດີໆໆເນາະ. ໄປທາງໃດ ອັນນ້ອງໆຄືງຽບແທ້ມື້ນີ້? ໂອ້ ທຳງານ ເຮັດວຽກພີ່ນ້ອງເອີຍ ທຳງານ. ໂດຍ ເຮັດວຽກ ພຸ້ນ ຖົມ ອັນນ່າ ຖົມວິດເນາະ. ໂດຍ. ສົງໄສແລ້ວແລ້ວບໍ່ຫ້ອງນ້ຳເພິ່ນ. ໂດຍ. ປາດໂທ້ ໄປເບິ່ງນຳອັນນ້ອງໆເພິ່ນພີ່ນ້ອງເອີຍ. ປາດໂທ້ ວິດແລ້ວແລ້ວບາດນີ້ພີ່ນ້ອງເອີຍເນາະ. ນີ້ ໂອ້ ເນາະ ນ້ອງໆນີ້ຂະຫຍັນຂະໜາດເນາະ. ປໍ ຂະຫຍັນຂະໜາດເນາະ. ສະບາຍດີ ສະບາຍດີ ສະບາຍດີເດີ. ພາກັນຖົມນີ້ເລີຍບໍ່ນີ້? ໂດຍ. ປໍໂທ້ ແລ້ວແລ້ວບໍ່ຈັ່ງຖົມນີ້? ໂດຍ. ແລ້ວມື້ນີ້ບໍ່ນີ້ຫະ? ໂດຍ. ປໍ ເພິ່ນໃສ່ປະຕູແລ້ວຜູ້ທາງນັ້ນພີ່ນ້ອງເອີຍ. ສົງໄສແລ້ວມື້ນີ້ແຫຼະເນາະ. ນີ້ ປໍໂທ້ ຫ້ອງນ້ຳບາດນີ້ໄດ້ໃຊ້ແລ້ວບາດນີ້ເນາະ. ໂດຍ. ແລ້ວເປັນທີ່ຮຽບຮ້ອຍ. ໂດຍ. ພີ່ນ້ອງເອີຍ ຊວນໃນຈະນີ້ ຊວນລຸງໄດ້ນີ້ ຊວນລຸງໄດ້ນີ້ ຢ່າ ໄດ້ຊວນລຸງໄດ້. ພີ່ນ້ອງເອີຍ ທັງລຸງກັບປ້າ ທັງລຸງທັງປ້າກະພາຫຼານເຮັດວຽກພີ່ນ້ອງເອີຍ ບາດນີ້. ຊິແລ້ວແຫຼະເນາະ. ໂດຍ. ຖົມແຕ່ດົນເຕີບແລ້ວບໍ່ນີ້? ຖົມຫວ່າງນີ້ແຫຼະ ຫວ່າງເພນນີ້ແຫຼະ ເພິ່ນກໍ ບາຍໆ. ໂອ້ ແລ້ວລະກໍຖົມບາດນີ້ພີ່ນ້ອງເອີຍ ບາດນີ້ໃຊ້ໄດ້ເລີຍ. ພຸ້ນ ເມື່ອຍບໍ່ລິນດາ ແລະກັນຍາ ເມື່ອຍບໍ່? ບໍ່ ເມື່ອຍ ບໍ່ເມື່ອຍເນາະ. ໂດຍ. ໂອ້ຍ ຄູມາບໍ່ມື້ນີ້? ຮະ? ຄູມາບໍ່? ບໍ່ຮູ້. ແລ້ວພີ່ນ້ອງເອີຍ ຄູບໍ່ມາ ເພິ່ນໄປໃສ? ຄູຄາວຽກແລ້ວບາດນີ້ ນີ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂທ້ ດຸຂະໜາດ ພີ່ນ້ອງເອີຍ. ມາເບິ່ງຊະເພິ່ນຖົມດິນບາດນີ້ພີ່ນ້ອງເອີຍ. ໄປສະສຽມ. ເປັນໃດກັນຍາ ດິນອ່ອນຢູ່ບໍ່? ໂດຍ ຢູ່ໃນອ່ອນ ຢູ່ນອກແຂງ. ຂຸດດົນເຕີບແລ້ວບໍ່? ໂດຍ. ຊິເຕັມແລ້ວເນາະ. ນ້ອງນ້ອຍກະດຸຂະໜາດພີ່ນ້ອງເອີຍ ດຸເປັນດຸພີ່ນ້ອງເອີຍ ນີ້ ຊິແລ້ວແລ້ວບັດນີ້ເນາະ ຫ້ອງນ້ຳນີ້ ມື້ອື່ນນີ້ກະຈະວ່າໃຊ້ໄດ້ເລີຍບໍ່ຈັກ ແມ່ນບໍ່? ສະບາຍດີ ໂດຍ ໂດຍ ບໍ່ເຂົ້າ ບໍ່ເຂົ້າ ນີ້ພີ່ນ້ອງເອີຍ. ດຽວວ່າລະຊິເລາະເບິ່ງຫ້ອງນ້ຳກ່ອນພີ່ນ້ອງເອີຍ. ປໍ ແລ້ວລະບໍ່ນີ້? ມີແຕ່ໃສ່ອັນນີ້ແລ້ວກະແລ້ວເນາະ. ໃສ່ບານ ໃສ່ບານແລ້ວກະແລ້ວເລີຍ. ຈົບ ຮັບເງິນແລ້ວບັດນີ້ເນາະຊ່າງ. ພີ່ນ້ອງເອີຍ ເບິດແລ້ວເງິນ. ຮະ ເບິດແລ້ວ. ປໍ ເຮັດໄປນຳເບິດໄປນຳເນາະ. ຄ່າແຮງເຮົານີ້ບໍ່ເບິດ ບໍ່ນ້ອຍຈ່າຍເບິດແລ້ວ. ຍັງບໍ່ເບິດ. ຍັງຈັກລ້ານ? ຍັງເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ ຍັງອີກ 3 ລ້ານເນາະ. ໂທ້ ພີ່ນ້ອງເອີຍ ໂອ້ ຄັກວ່າ ຄັກເນາະ. ເຈົ້າຕ້ອງໄດ້ກົບອອກໄດ໋ນີ້ ຄັກໂພດ. ເອົາອີກໜ້ອຍໜຶ່ງ ດຽວດອກ. ກົບອອກເນາະ. ພີ່ນ້ອງເອີຍ ພາກສຸດກະໄດ້ນະ ພາກໄປສຸດເລີຍໂລດ ເອື້ອຍໄປກ່ອນ ພາກສຸດໂລດ. ຄັກເລີຍພີ່ນ້ອງເອີຍ ເພິ່ນເຮັດ ມີແຕ່ວ່າແລ້ວມື້ນີ້ເລີຍເນາະ ເພິ່ນເວົ້ານີ້ ຊິແລ້ວມື້ນີ້ ມອບງານໃຫ້ບ່າວນ້ອຍມື້ນີ້ເລີຍເນາະ. ພີ່ນ້ອງເອີຍ ມອບໃຫ້ເຖົ້າແກ່ຫົວໜ້າມື້ນີ້. ນີ້ ພີ່ນ້ອງເອີຍ ອັນຫ້ອງນ້ຳກະຄືວ່າຈົບແລ້ວໃນມື້ນີ້ ທາງບ່າວນ້ອຍເພິ່ນກະຊິໄດ້ຈ່າຍເງິນເນາະ ໃນມື້ນີ້ເນາະ ເພິ່ນວ່າ. ນີ້ ໂທ້ ພຸ້ນບ່າວນ້ອຍ ສະບາຍດີເດີ ສະບາຍດີ. ບໍ່ໄດ້ມາບໍ່ມື້ນີ້ ຫຼືຈັ່ງໃດ? ຮະ? ຄູຍັງບໍ່ເຫັນຢູ່ ເພິ່ນບໍ່ໄດ້ໂທມາບອກເລີຍວ່າຈັກຊິມາຫຼືບໍ່ມາ. ຄາວຽກປະມານນັ້ນ. ໂດຍ ໂດຍ ປະຊຸມໃນຫ້ອງການ. ໂອ້ ສົງໄສປະຊຸມຄາວຽກຫັ້ນເນາະ. ແມ່ນຢູ່. ເປັນຈັ່ງໃດບ່າວນ້ອຍ ຫ້ອງນ້ຳແລ້ວມື້ນີ້ນະ ນີ້ຮະ? ຈັ່ງວ່ານຳຊ່າງເພິ່ນ ເພິ່ນວ່າແລ້ວມື້ນີ້ ເພິ່ນວ່າ. ໂອ້ ຈ່າຍເງິນເບິດແລ້ວບໍ່ນີ້? ຍັງ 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 ເພິ່ນຫາກະເບີກເຄິ່ງໜຶ່ງ. ກະພໍດີຊິຈ່າຍເບິດເລີຍບໍ່ບັດນີ້? ງົບກະຍັງເຫຼືອຢູ່ 200,000 ຕອນນີ້ ມີແຕ່ຊິຈ່າຍຄ່າໄມ້ຄ່າບໍ່ພອນເພິ່ນ. ອໍ ທີ່ວ່າມັນເຫຼືອທີ່ວ່າ ຍັງບໍ່ພໍຄ່າຊ່າງບໍ່ນີ້? ບໍ່ ຄ່າຊ່າງອະພໍແລ້ວ. ອໍ ໝາຍເຖິງວ່າຄ່າອຸປະກອນເລັກໆນ້ອຍໆຫັ້ນນະ. ອໍ ຕອນນີ້ເຫຼືອຢູ່ 200,000. ໂດຍ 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 ຄ່າໄມ້ເພິ່ນ. ດີ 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 ພີ່ນ້ອງເອີຍ ກະຖືວ່ານ້ອງໆເພິ່ນກະເນາະ. ແມ່ນ. ພາກັນຖົມອັນນີ້ພີ່ນ້ອງເອີຍ. ລຸງປ້າເພິ່ນ ລຸງປ້າກະມາຊ່ອຍນຳແດ່ບັດນີ້. ແມ່ນແຫຼະ. ດຸອີ່ຫຼີພີ່ນ້ອງເອີຍບາດນີ້. ນີ້ເພິ່ນປັ້ນໝາກໄມ້ໄວ້. ເນາະ ເອົາ ຊິແລ້ວແລ້ວແຫຼະພຸ້ນພີ່ນ້ອງເອີຍ ສູ້ໆຂອງຕົວເອງເນາະ. ເຮັດແລ້ວລະກະສະບາຍແລ້ວບາດນີ້. ເຂົ້າໄປອາບ ເຂົ້າໄປໃຊ້ບໍລິການ ພີ່ນ້ອງເອີຍ. ນີ້ ຊ່ອຍກັນ ຊ່ອຍກັນ ປ້າລຸງ. ບາດນີ້ເຮືອນເຈົ້າແລ້ວແຫຼະ ຊ່ອຍຫຼານໆເດີບາດນີ້ເດີ. ໂດຍ. ໄດ້ຍິນບໍ່? ໂດຍ. ຊ່ອຍເຂົາ. ແລ້ວ ແລ້ວບາດນີ້ຍັງເຫຼືອຂັ້ນຕອນດຽວເນາະ. ໂດຍ. ບາດນີ້ ປໍ ໃສ່ບັນໄດຂຶ້ນໄປບາດນີ້ພີ່ນ້ອງເອີຍ. ເຮັດອັນນ່າເອີ່ງເຕີງຢູ່ເຮືອນ ເກາະໄປເກາະມາກະໃຫຍ່ເນາະ. ໂດຍ. ໄປໃສ່ ໃສ່ລູກຕິ່ງແລ້ວງາມບໍ່ບັດນີ້? ໂດຍ ຄັກເນາະ. ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ. ໂດຍ. ເພິ່ນກໍໃສ່ຮຽບຮ້ອຍເນາະ ຄືວ່າທາງອັນນ່າ ປ້າລຸງເພິ່ນ ເວລາມອບໝາຍໃຫ້ເພິ່ນກະເຮັດເລີຍເນາະ ແລ້ວກະສັງກະສອກສັງກະສີກະເອົາໄປຊື້ມາໄວ້ຮຽບຮ້ອຍເລີຍເນາະ. ໂດຍ. ພໍຢູ່ດອກບັດນີ້. ໂດຍ. ພີ່ນ້ອງເອີຍ ນີ້ ມີແຕ່ອັນນ່າ ອີກມື້ອື່ນບໍ່? ໂດຍ. ຊ່າງຊິມາພີ່ນ້ອງເອີຍ ມື້ອື່ນ ເວລາກໍໄດ້ພູດຄຸຍກັບເພິ່ນແລ້ວ ເພິ່ນວ່າມື້ອື່ນຕອນເຊົ້າຊິມາເຮັດ ມາກົບ ກໍເລີ່ມເຮັດເຮືອນນ້ອງອັນ ລິນດາກັນຍາເລີຍພີ່ນ້ອງ ເພິ່ນວ່າ. ນີ້ ດຽວຊິມາຖາມກັນຍາ ເປັນແນວໃດ? ຫ້ອງນ້ຳແລ້ວແຫຼະບັດນີ້. ໂດຍ. ຫ້ອງນ້ຳຊິແລ້ວແຫຼະເນາະ. ໂດຍ. ດີໃຈລອງລູກ. ດີໃຈຢູ່ບໍ່? ໂດຍ ດີໃຈ. ອໍ ຊິໄດ້ເຂົ້າອາບນ້ຳຢູ່ນີ້ບໍ່ ອັນນ່າ ບໍ່ໜາວໄດ໋ບັດນີ້ເນາະ. ໂດຍ. ອາບນ້ຳໃນຫ້ອງນ້ຳບໍ່ໜາວໄດ໋ພີ່ນ້ອງເອີຍບັດນີ້. ໂດຍ. ສູບນ້ຳມາອາບພີ້ເດີບັດນີ້. ໂດຍ. ຄັກອີ່ຫຼີພີ່ນ້ອງເອີຍ ນ້ຳບາດານກໍໄດ້ ຫ້ອງນ້ຳກໍໄດ້ ໂອ້ ຄົບແລ້ວພີ່ນ້ອງເອີຍ. ເຮືອນນີ້ບັດນີ້ລໍຖ້າແຕ່ເຮືອນ. ໂດຍ. ຖ້າເຮືອນແລ້ວນີ້ກໍສຸດຍອດເລີຍເດ້ນີ້ບັດນີ້ ເຮືອນແລ້ວ ແລ້ວກະນ້ອງໆເພິ່ນກະມີຄວາມຮູ້ອີກບັດນີ້ເນາະ. ເພາະວ່າທາງອັນຄູກໍໄດ້ມາສອນພິເສດພີ່ນ້ອງເອີຍ ທາງອັນຜູ້ໃຫຍ່ເພິ່ນກະຈ້າງຄູພິເສດພີ່ນ້ອງເອີຍເນາະ. ເປັນຈັ່ງໃດ ອັນ ບໍ່ຄິດຮອດຄູບໍ່ມື້ນີ້ ຄືຄ່ຳແລ້ວ ຄືຍັງບໍ່ເຫັນຢູ່ພີ່ນ້ອງເອີຍ ຫຼືວ່າເພິ່ນຊິມາຕອນຄ່ຳອີກກໍຍັງບໍ່ຮູ້ ເພິ່ນຕິດປະຊຸມບໍ່ ຫຼືແນວໃດເນາະ. ສ່ວນຫຼາຍຄູກະເພິ່ນຊິຕິດປະຊຸມຕອນຄ່ຳ ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ. ບາງອາທິດລະເທື່ອບໍ່ ຫຼືວ່ານານໆທີຈັ່ງປະຊຸມ ແລ້ວກະເພິ່ນກໍບໍ່ໄດ້ມາ. ໂອ້ ຊິເຕັມແລ້ວເນາະ. ໂດຍ. ຊິເຕັມແລ້ວພີ່ນ້ອງເອີຍ ຕັດພາບມານີ້ກໍໄວພໍສົມຄວນນີ້. ເອົ້າ ເບິ່ງເພິ່ນຈົນຊິແລ້ວພຸ້ນແຫຼະ ຈັ່ງຊິໄດ້ກັບພີ່ນ້ອງເອີຍ ເບິ່ງເພິ່ນໄປເລື້ອຍໆ. ຈັ່ງດີໃຈເນາະ. ຮະ? ວ່າຫົວດີໃຈ. ຫົວດີໃຈ ດີໃຈຫຼາຍບໍ່? ໂດຍ. ຮະ? ດີໃຈ ສຸດໆເລີຍ. ໂດຍ. ຊິແລ້ວແຫຼະ ອັນຊ່າງມັນກໍຕິດບານປະຕຸງປະຕູອີ່ຫຍັງແຫຼະພີ່ນ້ອງເອີຍ. ກັນຍາດີໃຈສຸດໆເລີຍ ຫົວເຫີໆເລີຍ. ເປັນໃດນ້ອຍ ດີໃຈຢູ່ບໍ່ນ້ອຍ? ຮະ? ເຮືອນເຈົ້າກໍຊິແລ້ວແລ້ວ ເຮືອນເຈົ້າພຸ້ນເນາະ ຊິແລ້ວແລ້ວກະ ສູ້ໆ ຊ່ອຍອັນນ່າ ກັນຍາ ຊ່ອຍກັນເນາະ. ຫົວພີ່ນ້ອງເອີຍ ດີໃຈສຸດໆເລີຍ ເພິ່ນວ່າ ຊິເຕັມແລ້ວເນາະ ຊິເຕັມແລ້ວ ຊິເຕັມແລ້ວ ອົດເອົາ ອົດເອົາ. ນີ້ພີ່ນ້ອງເອີຍ ມື້ນີ້ທັງປ້າທັງລຸງເພິ່ນມາກຳກັບຊ່ອຍຫຼານໆ. ເປັນໃດແຕ່ລະຄົນເມື່ອຍບໍ່? ສູ້ໆ ສູ້ໆ ໃຈ ສູ້ໆ. ລຸງກະອັນເຮືອນກະຂັ້ນຕອນສຸດທ້າຍແລ້ວ ຂອງເຈົ້າກະເນາະ ບັດນີ້. ໂດຍ. ມີແຕ່ວ່າສູ້ໄປເລື້ອຍໆ ບາດນີ້. ຕັ້ງໃຈແລ້ວບາດນີ້ ຕັ້ງໃຈຊ່ວຍເຫຼືອຄົນເດີ ລຸງກໍໄດ້. ໂດຍ. ເນາະ ເພິ່ນກໍເປັນຄົນຜູ້ໜຶ່ງອີກ ພີ່ນ້ອງເອີຍ ທີ່ຊ່ວຍເຫຼືອຄົນເນາະ ຊ່ວຍເຫຼືອຄອບຄົວຄົນທີ່ເຈັບປວດ ພີ່ນ້ອງເອີຍ ເພິ່ນວ່າ ຄົນປ່ວຍຄົນໂຊ ພີ່ນ້ອງເອີຍ ເພິ່ນຊ່ວຍເຫຼືອເນາະ. ທາງອາຈານນີ້ກໍໄດ້ໂຜດຄົນເນາະ ໂຜດມະນຸດມະນາຊັ້ນຊະ. ໂດຍ. ໃຜທີ່ແບບວ່າເປັນເຈັບເປັນໄຂ້ຫຍັງນີ້ແຫຼະ ພີ່ນ້ອງເອີຍ ເພິ່ນໂຜດເພິ່ນເປົ່າໃຫ້ ທາງອາຈານນີ້ກໍໄດ້ເນາະ. ສຸດໆໄປເລີຍ ພີ່ນ້ອງເອີຍ. ຄັກແລ້ວບາດນີ້. ອັນນີ້ກໍມາຊ່ອຍເນາະ ບັດນີ້. ໂດຍ. ລູກສິດກໍມາຊ່ອຍ ພີ່ນ້ອງເອີຍ ເພິ່ນວ່າ. ອັນນີ້ມາເປົ່າບໍ່? ໂດຍ. ນ້ອງຄົນນີ້ ນ້ອງເພິ່ນເປັນຫຍັງ? ໄຂ້. ເປັນໄຂ້. ໂດຍ. ອຸ້ຍ ຄືບໍ່ພາໄປຫາໝໍ? ໄຂ້ກໍບໍ່ເຊົາ. ໂດຍ. ໂອ້ ໄປຫາໝໍແລ້ວຫາຍັງບໍ່ເຊົາ. ໂດຍ. ມາຫາເຈົ້າພັດດີຂຶ້ນ. ໂດຍ. ໄຂ້ຊະນິດໃດອັນນີ້? ໄຂ້ເປັນໄອ. ອໍ ສັກຢາບໍ່ລົງ ແບບມີຄວາມຮ້ອນດັນຂຶ້ນມາ. ອໍ ຕາມຫຼັກນີ້ໄຂ້ແບບນີ້ຕ້ອງໄປຫາໝໍເດ້ ມີຄວາມຮ້ອນນະ. ພັດມາຫາອາຈານນີ້ພັດດີຂຶ້ນເນາະ ມາຫາເຈົ້ານີ້ເນາະ. ໂດຍ. ແລ້ວພີ່ນ້ອງເອີຍ ວ່າຊັ້ນກໍຊ່າງມີເນາະ ຊ່າງເປັນ ມາຫາພັດດີຂຶ້ນເນາະຫຳ. ໂດຍ. ອາການໄຂ້ຈັ່ງໃດນະ? ໄຂ້ອອກຮ້ອນ. ໄຂ້ອອກຮ້ອນ ໂດຍ ເຂີນແດ່ເພິ່ນວ່າ. ກະຈ່ອຍນຳ. ຈ່ອຍນຳ. ບໍ່ຢາກ. ອາການອັນແບບນີ້ຫາ ກ່ຽວກັບມີແນວເຮັດບໍ່? ບໍ່ມີ ແຕ່ວ່າມັນແບບວ່າ ຄູ່ມື້ນີ້ເປັນໄຂ້ ແລ້ວເປັນເຄມີ ແບບວ່າມັນມາແຕ່ລະລຸ້ນ. ໂອ້ ເປັນເຄມີ. ໂດຍ. ຮັກສາໄດ້ອີກເນາະ ແບບຊີ້ກໍໄດ້. ໂດຍ. ພີ່ນ້ອງເອີຍ ໂອ້ໂຫ ເປັນໄຂ້ເຄມີເພິ່ນວ່າ ກໍຮັກສາໄດ້ເນາະ. ໂດຍ. ໂອ້ ອັນນີ້ເຮົາ ການຮັກສາຂອງເຈົ້ານີ້ລຸງ ແບບວ່າມີແນວມາບອກຢາອີ່ຫຍັງເຮົານີ້ບໍ່? ສູດຢາເຮົານີ້ບໍ່? ແລ້ວກະເວລາຢາພື້ນເມືອງກະມີເພິ່ນມາບອກເລີຍ. ຢາພື້ນເມືອງ ມີອັນນັ້ນ ມີທຽມຮ່າງຊົງມາບອກເນາະ. ໂດຍ. ໂອ້ ພີ່ນ້ອງເອີຍ ຈັ່ງຊີ້ກໍມີເນາະ. ຢູ່ນັ້ນແຫຼະ. ບໍ່ເຊື່ອກໍບໍ່ໄດ້ລົບຫຼູ່ເດ້ນີ້ ພີ່ນ້ອງເອີຍເນາະ. ເຈັບທ້ອງແລ້ວກໍຫາຍໃຈພືດ ບັດມັນຂຶ້ນມາ. ໂອ້ ຄົນໃດ? ພວກຢູ່ນັ້ນເລີຍ ຕູ້ນັ້ນກໍແມ່ນໝົດເລີຍ. ແມ່ນໝົດເລີຍ. ເປັນຫົວໃຈຕື່ນເຕັ້ນ. ໂອ້ ຕື່ນເຕັ້ນ ຕົກໃຈ. ຕົກໃຈ ກິນເຂົ້າກໍບໍ່ຫຼາຍ. ກິນເຂົ້າບໍ່ແຊບ ນອນບໍ່ຫຼັບ. ກິນເຂົ້າບໍ່ແຊບ. ມາຫາອາຈານໄດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຕູ້ນີ້ກໍເບິດເງິນຫຼາຍລ້ານ. ໄປ ອໍ ເປັນຕູ້ນະ ເບິດເງິນຫຼາຍລ້ານແຫຼະ. ໂດຍ. ໄປໂຮງໝໍນີ້ບໍ່ ໄປເບິດເງິນຫຼາຍ ກໍບໍ່ດີ. ບໍ່ດີ. ມາຫາເຈົ້າເປັນຈັ່ງໃດ? ມາຫາເຈົ້າດີເລີຍ. ດີເລີຍ ດີເລີຍ ເຂົ້າກໍກິນ. ໂອ້ ເຂົ້າກໍກິນແຊບ. ສະບາຍ ນອນກໍຫຼັບ. ສີ່ເທື່ອກິນ. ລາວກິນເຂົ້າແຊບປານໃດ? ໂດຍ. ແຕ່ກີ້ລາວກິນເຂົ້າບໍ່ແຊບ ນອນບໍ່ຫຼັບ. ໂດຍ. ໂອ້ຍ ໂອ້ຍ ລາວຄິດຮອດຜົວລາວບໍ່? ກິນເຂົ້າບໍ່ແຊບ ນອນບໍ່ຫຼັບເນາະ. ໂດຍ ເບິ່ງຕຸຍນີ້. ໂອ້ ເປັນພະຍາດເນາະ. ໂດຍ. ເຮົາວ່າກິນເຂົ້າບໍ່ແຊບ ນອນບໍ່ຫຼັບ ຄິດຮອດຜົວຫຼາຍໆກວ່າ. ຜົວໄປຢູ່ນຳກັນ. ອາຫານຜົວ. ອາຫານຜົວບໍ່ດີນະ ອາຫານຜົວດີເລີຍບໍ່ເຈັບ. ນີ້ຄືເອົາຄືກັນແຫຼະ. ພີ່ນ້ອງ ເນາະ ເອົ້າ ເວົ້າຫຍອກໆເພິ່ນເດີ. ໂດຍ. ພີ່ນ້ອງ ລາວກໍຊິມີພະຍາດພະເຍົາຫັ້ນແຫຼະເນາະ. ໂດຍ. ຫຼືວ່າເປັນຈັ່ງໃດ ພະຍາດຫົວໃຈເພິ່ນວ່າເນາະ. ຕື່ນເຕັ້ນ ປົກກະຕິຄົນເຮົານີ້ເຫັນແນວອີ່ຫຍັງທີ່ແບບວ່າທີ່ມັນ ຕື່ນເຕັ້ນເດ້ ຢາກຕື່ນເຕັ້ນເນາະ. ໂດຍ ອັນນີ້ຢູ່ຊື່ກໍຕື່ນເຕັ້ນເລີຍເນາະ. ໂດຍ ອໍ ຜິດປົກກະຕິແລ້ວພີ່ນ້ອງເອີຍ. ຕື່ນເຕັ້ນແລ້ວກໍປະວ່າງຫຍັງກໍຄົນຫຼົງໆລືມໆ. ໂອ້ ນັ່ງຢູ່ຊື່ກໍຕື່ນເຕັ້ນພີ່ນ້ອງເອີຍ. ໂດຍ ອໍ ມັນແປກແລ້ວຊັ້ນເນາະ. ແປກ ແປກແລ້ວຊະ. ໂດຍ ໄປຫາໝໍກໍບໍ່ດີ. ບໍ່ດີ ໄປຫາໝໍແພດ ໝໍປັດຈຸບັນເນາະ. ໂດຍ ກໍບໍ່ດີເນາະ. ໂດຍ ກໍເລີຍມາຫາໝໍອາຈານເປົ່າຊັ້ນຊະ. ໂດຍ ເອີ ດີຂຶ້ນ ດີຂຶ້ນ. ໂອ້ ພີ່ນ້ອງເອີຍ ນີ້ແຫຼະ ບໍ່ເຊື່ອກໍບໍ່ລົບຫຼູ່ເດ້ພີ່ນ້ອງເອີຍ. ຖືວ່າເພິ່ນປົວມາຫຼາຍຄົນແລ້ວ ປົວມານີ້ຫຼາຍຄົນແລ້ວເນາະ. ດີນີ້ ໂດຍ ເປັນຮ້ອຍເພິ່ນວ່າ 100 ປາຍແລ້ວເນາະ. 100 ບາດ 100 200 100 200 ພີ່ນ້ອງເອີຍ. ສຸດຍອດເລີຍພີ່ນ້ອງເອີຍ ອາຈານເນາະ. ແຕ່ລະມື້ນີ້ ແຕ່ລະມື້ນີ້ ຢ່າງບໍ່ມີຜູ້ມາເປົ່ານີ້ ເດັກນ້ອຍນີ້ມື້ລະຫ້າຫົກ ຫຼືວ່າ 10 ຢ່າງຫຼາຍ. ເອີ ແຕ່ລະມື້. ໂດຍ ໂດຍ ແຕ່ເຊົ້ານີ້ກະ ເປົ່າ ອັນນ່າ ກ່ຽວກັບ ອັນນ່າ ປ້ອງກັນໃຫ້ເຂົານີ້ບໍ່? ແບບຜີເຮັດຜີຫຍັງນີ້ນະເນາະ. ໂດຍ ການ ໂອ້ ຜີເຮັດ ແລ້ວກະໜຶ່ງກະແບບວ່າ ໂອ້ ພະຍາດ ແຕ່ວ່າ ພະຍາດຕົວເອງນຳແດ່ ພະຍາດຕົວເອງ ແລ້ວກະຄືວ່າພື້ນເມືອງ ແບບວ່າ ເອົາ ຂໍອະນຸຍາດນຳ ອັນເນາະ ເປົ່າແບບວ່າເດັກນ້ອຍນີ້ ກ່ຽວກັບມີປົງມີປອບຫຍັງບໍ່? ກັນປົງກັນປອບນີ້ບໍ່? ໜຶ່ງກະແບບວ່າເດັກນ້ອຍເກີດໃໝ່ ແລ້ວກະຊິມີຂອງວ່າທີ່ວ່າຄື ໂບລານເຂົາເພິ່ນເວົ້ານະ. ເອີ ໂບລານເພິ່ນເວົ້າເນາະ. ໂບລານເພິ່ນເວົ້າວ່າ ຍົມມະທູດນີ້ເປັນວ່າຮູ້ຈັກເນາະ ມະນຸດມະນາເນາະ. ເອີ ທີ່ໄປສົ່ງ ເອີ ໄປເກີດນຳຜູ້ນັ້ນຜູ້ນີ້. ໂອ້ ແລ້ວກໍເພິ່ນເປົ່າແລ້ວເພິ່ນຕັດອອກ ແລ້ວກໍນອນ. ໂອ້ ໂດຍ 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 ແລ້ວກໍດີເນາະ. ໂດຍ ໂອ້ ສະແດງວ່າອັນນີ້ໃນທາງປິ່ນປົວຂອງທາງອາຈານເພິ່ນເນາະ ແບບຊິມີເທບບຸດເທວະດາມາ ໂດຍ ມາບອກເນາະ ແບບດຽວກັບພາຍກະຊິບ ແບບວ່າມີແນວມາກະຊິບຫູເຮົາແຫຼະ ເອີ ໃຫ້ເອົາຮາກຢາໂຕນີ້ເດີປົວນັ້ນຊີ້ເນາະ. ໂດຍ ໂອ້ ຂອງແທ້ພີ່ນ້ອງເອີຍ ສຸດຍອດ ສຸດຍອດ ຖືວ່າອາຈານນີ້ສຸດຍອດຫຼາຍພີ່ນ້ອງ. ອັນນີ້ແລ້ວແລ້ວບັດນີ້ເນາະ. ໂດຍ ພີ່ນ້ອງເອີຍ ມາແຕ່ຄຸຍກັນແປັບດຽວ ງົວມາທາງນີ້ແລ້ວແຫຼະ. ເອົ້າ ໂອເຄພີ່ນ້ອງເອີຍ. ໂດຍ ອັນນ່າ ແລ້ວ ແລ້ວກະທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກະມາຕິດຕາມ ແລະ ມາເບິ່ງຊຸເພິ່ນຖົມອັນນີ້ພີ່ນ້ອງເອີຍ ມາອັບເດດທາງເຮືອນຊານອາຈານ. ຄົນກໍມາຫຼາຍໆ ພີ່ນ້ອງເອີຍ ຜູ້ ພີ່ນ້ອງເອີຍ ຄົນມາປິ່ນມາປົວມື້ນີ້. ແລ້ວກະອາຈານກໍພາຫຼານໆ ເຮັດອັນຖົມອັນນ່າ ຫ້ອງບິດພີ່ນ້ອງເອີຍ ຖືວ່າຖົມອັນທໍ່ພີ່ນ້ອງເອີຍເນາະ. ທາງວາລາກະບໍ່ມີຫຍັງ ມື້ນີ້ກະຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ຫາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ມື້ອື່ນນີ້ມາລຸ້ນກັນວ່າຊ່າງຊິມາຫຼືບໍ່ເນາະ ທາງບ້ານນ້ອງລິນດາ ແລະ ກັນຍາພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງເອີຍ ຄລິບນີ້ກະຄ່ອຍຄ່ຳລົງແລງ ວາລາຊິຂໍຕົວລ່ຳລາໄປກ່ອນເນາະ. ເອົ້າ ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.